ໜຶ່ງ ສອງ ສາມ ວູ! ສະໜັບສະໜູນໂດຍບໍລິສັດແກ້ວມຸງຄຸນທ່ອງທ່ຽວຈຳກັດຜູ້ດຽວ, ບໍລິການທ່ອງທ່ຽວພາຍໃນ ແລະ ຕ່າງປະເທດ. ພິເສດຍັງມີບໍລິການລົດໃຫ້ເຊົ່າ. ສົນໃຈຕິດຕໍ່ເບີໂທຕາມໜ້າຈໍ. ສະບາຍດີເນາະ, ມື້ທີສອງສຳລັບການຢູ່ວັງວຽງ. ຕອນນີ້ເຮົາກຳລັງຊິໄປກິນເຂົ້າ. ໄປກິນເຂົ້າຢູ່ໃສເນາະ? ກະຕາມຮ້ານເຂົ້າປຽກບໍ່ ຫຼືວ່າທີ່ວ່າຄົນນິຍົມມັກກິນນັ້ນແຫຼະ. ພວກເຮົາກໍຊິໄປກິນຢູ່ນັ້ນແຫຼະ. ໄປກິນເຂົ້າແລ້ວຊິໄປໃສຕໍ່ມື້ນີ້? ຄິດວ່າຊິໄປເລາະຖ່າຍຮູບເນາະ ແຕ່ລະຈຸດ ແຕ່ລະຈຸດທີ່ສຳຄັນຂອງວັງວຽງກ່ອນ. ຫຼັງຈາກນັ້ນກໍຊິໄດ້ໄປເຊົ່າເຮືອເນາະ ເພື່ອຕຽມຈະລ່ອງເຮືອໃນມື້ແລງນີ້. ວ້າວ ລົດ ຫຼືວ່າເຮົາຊິຂີ່ຄັນນີ້ໄປກ່ອນ? ເຫັນແລ້ວຮ້ານເນາະ, ດຽວເຮົາຊິໄປຫາບ່ອນນັ່ງກ່ອນ ເພາະວ່າຄົນຫຼາຍແຮງ ບໍ່ຮູ້ຊິມີບ່ອນນັ່ງກັນຫຼືບໍ່ນະ. ມາ ຕາມມາ ສວຍ ຕາມມາ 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 ຕາມມາ. ອາຫານເຊົ້າຂອງວັງວຽງ. ປຽກເສັ້ນໃຫຍ່ ແຊບຫຼາຍ. ບໍ່ກິນແລ້ວຊະບໍ? ແຊບລະຊີມມື້ກີ້ນີ້. ດົມເອົາ ວ່າຊິດົມກໍໄດ້ ດົມກໍໄດ້ລົດຊາດ. ບໍ່ຖ້າປຸງຫຼາຍ. ບໍ່ຖ້າປຸງຫຼາຍເລີຍ. ໃສ່ແຕ່ໝາກເຜັດນີ້ຍັງແຊບລະ. ໂດຍ. ເມົາ ເຂົ້າປຽກຖ້ວຍເທົ່າໃດເມົາ? 20 ພັນ ແພງ. ທຳມະດາຊັ້ນນີ້ ເພາະວ່າເຮົາມາເມືອງ ແພງ ແພງ. ກິນຫຼາຍຕຸ້ຍແລ້ວນີ້. ຢາກໂຮຕີເນາະ ມາວັງວຽງຕ້ອງໄດ້ກິນໂຮຕີ ຄັນຊັ້ນນະ ສ່ຳວ່າບໍ່ໄດ້ມາວັງວຽງເນາະ. ເອີ ແມ່ຕູ້ເພິ່ນໃຈດີເນາະ ມື້ນີ້ເພິ່ນເຮັດໂຮຕີແບບແຊບໆ ເພິ່ນກິນກັບແມ່ຕູ້ເນາະ. ແຊບ ເຫຼືອງໆ ເປັນຕາກິນ. ຮ້ານແມ່ຕູ້ນີ້ເປີດແຕ່ຈັກໂມງຫາຈັກໂມງແມ່ຕູ້? ເປີດແຕ່ 5 ໂມງແລງຮອດ 3 ໂມງ ລາງເທື່ອກໍ 4 ໂມງເຊົ້າ ຍັງບໍ່ທັນໄດ້ນອນຈັກບາດ. ໂອ້ ເປີດແຕ່ຄືນນີ້ ເປີດແຕ່ມື້ຄືນນີ້. ກໍໃຈ ໂອ້ ຖືວ່າແມ່ຕູ້ເພິ່ນສຸດຍອດຫຼາຍເນາະ ເປີດຮ້ານຂາຍໂຮຕີຕັ້ງແຕ່ 5 ໂມງແລງແມ່ນບໍ່? 5 ໂມງແລງຮອດ 5 ໂມງເຊົ້າ. 5 ໂມງແລງຮອດ 5 ໂມງເຊົ້າ. 5 ໂມງເຊົ້າແລ້ວບໍ່ໄດ້ນອນ ຫຼອກກໍຍັງຢູ່ບ່ອນເກົ່າ. ເພິ່ນວ່າບໍ່ໄດ້ນອນ ເພິ່ນວ່າເພິ່ນຕ້ອງຫາເງິນເນາະ ຫາເງິນໄປໃຫ້ຜູ້ບ່າວ. ຫາເງິນໄປ ຫາເງິນໄປໃຫ້ຜູ້ບ່າວ. ບໍ່ເອົາແລ້ວຜູ້ບ່າວຄົນລາວ. ຂອບໃຈເດີ. ໄດ້ແລ້ວໂຮຕີ ໄດ້ແລ້ວ. ເປັນໄງໜ້າຕານີ້ ເປັນຕາແຊບ ເປັນຕາແຊບເນາະ ກິນກໍຫອມໆ. ມາເບິ່ງ ຊິມາສອນຣີວິວການກິນໂຮຕີທີ່ແບບໃຫ້ມັນເປັນຕາແຊບ. ຮ້ອນເດີ. ໂອ້ ແມ່ຕູ້ ແມ່ຕູ້ລືມບອກວ່າຮ້ອນ. ຮ້ອນເດີ ຮ້ອນເດີ. ອໍ ຮ້ອນ. ຢູ່ວັງວຽງເນາະ ກໍມີຮ້ານຄາຣາໂອເກະຄືກັນ. ອັນນີ້ກໍຄືຮ້ານພັງພັງ ຮ້ານພັງພັງຄາຣາໂອເກະ. ເຂົ້າມາພັງແນ່ນອນ ພັງຍາວເລີຍເນາະ ຄັນໄດ້ຮ້ອງນີ້. ເອົ້າ ຍັງບໍ່ແມ່ນເທື່ອຫວາ? ຄິດວ່າມັນເຕັ້ນໄດ້ແລ້ວຊະດອກ ເພາະວ່າອັນນີ້ເປັນເທັກຊາກຸຣະເດ້. ເອີ ເອົ້າ ມື້ແລງຈຶ່ງມາໃໝ່ເນາະ ຕອນນີ້ເພິ່ນຍັງບໍ່ເປີດເທື່ອ. ໄປກ່ອນ. ກ່ອນເຮົາຊິມາເຖິງຈຸດນີ້ໄດ້ ກໍຕ້ອງຂໍຂອບໃຈບໍລິສັດແກ້ວມຸງຄຸນທ່ອງທ່ຽວຈຳກັດຜູ້ດຽວເນາະ ທີ່ວ່າສະໜັບສະໜູນພວກເຮົາ ຫຼືວ່ານຳພາພວກເຮົາມາຫຼິ້ນທ່ຽວງານວັງວຽງໃນຄັ້ງນີ້. ຕ້ອງຂໍຂອບໃຈເພິ່ນເປັນຢ່າງສູງ ຖ້າຫາກວ່າບໍ່ມີເພິ່ນ ເຮົາກໍຄືຊິບໍ່ໄດ້ມາຢູ່ວັງວຽງໃນມື້ນີ້. ຂໍຂອບໃຈອີ່ຫຼີເດີ. ບ່ອນຈອງເຮືອຂອງພວກເຮົາເນາະ. ທ້າຍເທົ່າໃດ? 750,000. 750 8 ກິໂລເນາະ. ແມ່ນລະເຈົ້າ. ໄປຮັບພວກເຮົາຢູ່ສີວິໄຊ. ສີວິໄຊເນາະ. ຮູ້ບໍ່? ເຈົ້າ ຕໍ່ໜ້າເຈົ້າວັດກາງ. ແມ່ນໆໆໆ ມາເອົາເງິນມາຈ່າຍ. ໄດ້ແລ້ວເນາະ ງານນີ້. ເຮົາຈະໄປຮັບຕອນເວລາ 2 ໂມງເນາະ. ແມ່ນລະ 2 ໂມງ. ເຈົ້າ ໂອເຄ. ຂໍເບີໂທຕິດຕໍ່ອ້າຍເດີ. ໂອເຄ ໄດ້ມາແລ້ວ. ເຈີກັນເນາະ 2 ໂມງ ກັບການພາຍເຮືອຄັ້ງແລກຂອງແຕ່ລະຄົນ. ດຽວເຮົາຊິໄປຂົວນ້ຳຊອງກັນຊະກ່ອນເນາະ ເພື່ອໃຫ້ແຕ່ລະຄົນນັ້ນໄດ້ເກັບຮູບພາບບັນຍາກາດງາມໆນັ້ນ. ບັນຍາກາດໂຄດດີເນາະຢູ່ນີ້. ແມ່ນ ແຕ່ຢາກໂດດລົງໄປຫຼິ້ນນ້ຳ. ໂຄດຊິວເລີຍ ໂຄດຊິວ. ດຽວຊິລົງນີ້. ກູເວົ້າໃສ່ຊື່ ໆ. ເອົາ ຖ່າຍຮູບກັນ ຖ່າຍຮູບກັນ ມາສູ່ ມາຖ່າຍຮູບ ມາຖ່າຍຮູບມາ. ຕາກ້ອງຊິລົງນະ. ຊື້ຫຍັງນະເຈົ້າ? ຊື້ອັນຂອງຕ້ອນມາຕ້ອນແມ່. ໄດ້ຂໍເງິນນຳແມ່ມາຫຼາຍເລີຍເນາະ. ແມ່ເພິ່ນໃຫ້ມາຫຼາຍກໍເລີຍໄດ້ຊື້ຈັກເລັກຈັກນ້ອຍໃຫ້ເພິ່ນ. ຈັກບໍ່ຮູ້ຊິເອົາຫຍັງເລີຍ. ຮັລໂຫຼ ຕອນນີ້ເຮົາກຳລັງຊິໄປລ່ອງເຮືອ. ເຈີໄດ້ ເຈີໄດ້ ຄົນກໍບໍ່ຫຼາຍດອກ 15 ຄົນໜຶ່ງນະ. ມີຄວາມຮູ້ສຶກຈັ່ງໃດໃນໄປລ່ອງເຮືອໃນໂມງນີ້? ມີຄວາມຮູ້ສຶກແບບມັນໄດ້ອາບແດດ ເພາະວ່າຂ້ອຍບໍ່ແມ່ນຄົນລາວເນາະ. ຂ້ອຍອາບ ລາວຂອງແທ້ ຄົນສະກົນ. ປົກກະຕິຂ້ອຍກໍອາບແດດຢູ່ແລ້ວ ບັນຍາກາດຊັ້ນນີ້ແມ່ນພໍດີແລ້ວ. ຂີ້ຝຸ່ນ ຂີ້ຝຸ່ນ ແຕ່ກໍໂອເຄເນາະ ມາທ່ຽວບ່ອນສະຖານທີ່ທ່ອງທ່ຽວທຳມະຊາດ ມັນກໍຕ້ອງເປັນຂີ້ຝຸ່ນເປັນທຳມະດາ ມັນຊິມ່ວນ ໄດ້ບັນຍາກາດຂອງທຳມະຊາດສົດໆເລີຍ. ບໍ່ມີຂີ້ຝຸ່ນບໍ່ແມ່ນທຳມະຊາດເລີຍ. ທຳມະຊາດລົງໂທດກູລະ ຄັນວ່າແບບນີ້ນະສູ. ທຳມະຊາດລົງໂທດ ສີຜົມຜູ້ໃດກໍດຳມາ ເຂົ້າມານີ້ສົ້ມເບິດ ແຮງກວ່າໝູ່ນະ. ອັນນີ້ມັນເວົ້ານະ. ເປັນໄງຍຸ້ຍ ທາງມາກີ້ນີ້ ເຕັກໆໆ ເປັນຂຸມເປັນຂຸມ ນົມຍານບໍ່? ຮູ້ສຶກລຳບາກເລີຍ. ອັນນີ້ແມ່ນຫຍັງຍານນີ້ ບໍ່ມີຫຍັງຍານເລີຍນີ້. ສັດສ່ວນທຸກຢ່າງຄືເກົ່າ ສັດສ່ວນຕຶກຕັກຕຶກຕັກໝົດເລີຍ. ຮອດແລ້ວສະຖານທີ່ທີ່ເຮົາຊິລ່ອງເຮືອ ປະມານ 8 ກິໂລເນາະ. ເປັນໄງ ຍານບໍ່ກີ້ນີ້? ໜ້ອຍໜຶ່ງ. ກະເທີຍບໍ່ໄດ້ກະເທີຍ. ເອົາ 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 ເອົາ. ຕອນນີ້ຈະບອກເລີຍວ່າຮູ້ສຶກແບບມີຄວາມສຸກແລ້ວຕອນນີ້ ນັ່ງເຮືອແບບຊິວໆ ສະບາຍໆ ກັບກຸ້ງເດ້. ກໍຕ້ອງຂໍຂອບໃຈເຮຍໂນເພິ່ນເນາະ ທີ່ວ່າເພິ່ນເອົາກຸ້ງມາຝາກພວກເຮົາ ສຳລັບໃນການລ່ອງເຮືອໃນຄັ້ງນີ້ນີ້ ແຊບສຸດ. ຕອນນີ້ຮູ້ສຶກວ່າຄົນຫຼາຍໆ ບັນຍາກາດກໍໂຄດດີເລີຍຕອນນີ້ນະ. ເຂົ້າໄປດີກວ່າ ໄປ. ມື້ນີ້ເຮົາບໍ່ໄດ້ກິນ ມື້ນີ້ເຮົາບໍ່ໄດ້ກິນຫຍັງແຫຼະ ມື້ນີ້ເຮົາຫາໂຕະຢ່າງດຽວ ເບິດຊົ່ວໂມງເຮົາເລາະແລ້ວເຮົາກໍເມືອ ຈົບເລື່ອງເລີຍນີ້.